ສະບາຍດີ ມາພົບກັບຫຼວຍໃນຊ່ອງກິນໄປໄທລາວ. ມື້ນີ້ນະ ຫຼວຍຈະມາກິນຂະໜົມ ເຂົາເອີ້ນວ່າຂະໜົມບ້າບິນ. ນີ້ ມີໃຜເຄີຍກິນບໍ່ເນາະ? ຂະໜົມໂຕນີ້ແບບກິນແລ້ວ ແຄ່ກິ່ນມັນກໍແບບວ່າມັນຫອມຫັ້ນນະ ມັນຫອມ. ຂ້າງໃນເຂົາເຈົ້າກໍຈະເຮັດດ້ວຍແປ້ງ ແລ້ວກໍຈະໃສ່ໝາກພ້າວອ່ອນ. ເວລາເຮົາກິນຫັ້ນນະ ມັນກໍຈະແບບຮູ້ສຶກແບບເຈີໝາກພ້າວອ່ອນ ແລ້ວມັນໜຶບໆໆຫັ້ນນະ. ອ່ະ ກິນໃຫ້ເບິ່ງ ແຊບ ນຸ້ມໆ ມັນ ຫອມ. ໃຜເຄີຍກິນບໍ່ ຂະໜົມບ້າບິນ? ບ້ານເຮົາບໍ່ມີນະ ຢູ່ເມືອງໄທ. ຕອນນີ້ມາຢູ່ກຸງເທບ. ກາແຟຈັກແກ້ວເນາະ ປະສົມເຂົ້າໄປ ແຊບທີ່ສຸດເລີຍ.